ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ສະບາຍດີປີໃໝ່. ຕ້ອງຂໍຂອບໃຈ FC ຕຳນານລາວທຸກໆທ່ານທີ່ຕິດຕາມມາໂດຍຕະຫຼອດ. ໃນປີ 2020 ນີ້ ຂໍອວຍພອນໄຊໃຫ້ທຸກທ່ານ ຈົ່ງມີແຕ່ຄວາມສຸກກາຍສະບາຍໃຈທຸກທ່ານທຸກຄົນ, ສຸຂະພາບແຂງແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຫ່າງໜີ, ຂໍໃຫ້ໄດ້ສົມດັ່ງປາດຖະໜາທຸກສິ່ງທຸກຢ່າງ. ທີ່ສຳຄັນ ພັກຜ່ອນໃຫ້ພຽງພໍ, ຮັກສາສຸຂະພາບຕົນເອງ. ໂອເຄ, ຄລິບນີ້ກໍເປັນຄລິບທຳອິດຂອງປີ 2020 ເນາະ, ກັບຫົວຂໍ້ ປະຫວັດສາດ ແລະ ຕຳນານຂອງເມືອງຫຼວງພະບາງ EP 52. ຖ້າພ້ອມແລ້ວໄປຮັບຟັງພ້ອມໆກັນ. ຫຼວງພະບາງໃນອະດີດເຄີຍເປັນລາຊະທານີສີສັດຕະນາຄະນາຫຸດແຫ່ງອານາຈັກລ້ານຊ້າງ. ຈຶ່ງເຮັດໃຫ້ເມືອງນີ້ເຕັມໄປດ້ວຍກິ່ນອາຍແຫ່ງລ້ານນາເກົ່າໆ, ບໍ່ວ່າຈະເປັນທຳມະຊາດ ຫຼື ວັດທະນະທຳ. ແຕ່ກ່ອນນັ້ນ ເມືອງຫຼວງພະບາງມີຊື່ວ່າເມືອງຊົວ, ອັນເນື່ອງມາຈາກມີຊາວຊົວອາໄສຢູ່ຫຼາຍກວ່າກຸ່ມອື່ນໆ. ຕໍ່ມາໄດ້ປ່ຽນຊື່ເມືອງໃໝ່ວ່າຊຽງທອງເລື້ອຍມາ. ຈົນເຖິງກະສັດຂອມໄດ້ພະລາຊະທານພະພຸດທະຮູບອົງໜຶ່ງທີ່ມີຊື່ວ່າພະບາງ, ເປັນພະພຸດທະຮູບສິລະປະສິງຫົນ. ເຈົ້າຟ້າງຸ່ມຈຶ່ງຊົງປ່ຽນຊື່ເມືອງເປັນເມືອງຫຼວງພະບາງ. ເມືອງຫຼວງພະບາງຕັ້ງຢູ່ຝັ່ງຊ້າຍຕິດແມ່ນ້ຳຂອງ, ມີແມ່ນ້ຳຄານໄຫຼລົງບັນຈົບກັບແມ່ນ້ຳຂອງ. ຢູ່ບໍລິເວນປາກນ້ຳນັ້ນມີວັດບູຮານຄືວັດຊຽງທອງ. ຕາມຄຳບອກເລົ່າຂອງຊາວບ້ານວ່າ ແຕ່ກ່ອນເປັນບໍ່ທອງຄຳ ແລະ ມີກົກໄມ້ທອງໃຫຍ່ຢູ່ກົກໜຶ່ງ. ພາຍຫຼັງໄດ້ລົ້ມລົງ ແລະ ເອົາດິນຖົມບໍ່ທອງ ສ້າງວິຫານຄອບໄວ້. ມີຫີນກ້ອນໃຫຍ່ກ້ອນໜຶ່ງເອີ້ນວ່າກ້ອນຊົວ ຕັ້ງຢູ່ໄຮ່ນາເຂົ້າຈ້າວ, ເຊິ່ງສະໄໝກ່ອນຕ້ອງເຮັດເຂົ້າຈ້າວໄປຖວາຍໃຫ້ກະສັດສະເຫວີຍ. ທາງທິດໃຕ້ເມືອງຫຼວງພະບາງປະມານ 2 ກິໂລແມັດ, ມີໝູ່ບ້ານໜຶ່ງຊື່ບ້ານສັງຄະໂລກ. ໝູ່ບ້ານນີ້ແຕ່ກ່ອນເອີ້ນວ່າຊຽງລົງ ເພາະມີນ້ຳລົງໄຫຼຜ່ານ. ທຸກປີຈະມີງານສົງນ້ຳພະພຸດທະຮູບ. ກະສັດຂອງຊາວລາວທຸກອົງຕ້ອງສະເດັດໄປຮ່ວມພິທີທີ່ນັ້ນ. ໝູ່ບ້ານຊຽງລົງ ຫຼື ສັງຄະໂລກເວລານີ້ມີປະມານ 120 ຫຼັງຄາເຮືອນ. ນາມຕ່າງໆເຫຼົ່ານີ້ກ່ຽວຂ້ອງກັບນາມເມືອງຫຼວງພະບາງສະໄໝທຳອິດ, ເພາະປະຫວັດສາດ ຫຼື ພົງສາວະດານເມືອງຫຼາຍສະບັບກໍເອີ້ນຊື່ເມືອງຫຼວງພະບາງ, ບາງສະບັບກໍເອີ້ນວ່າຊຽງດົງຊຽງທອງ, ບາງສະບັບເອີ້ນວ່າດິນແລນດາວ. ພວກຂອມຢູ່ກ່ອນພວກລະວ້າ ຫຼື ຂ່າ ເຂົ້າມາຢູ່ພາຍຫຼັງ, ບາງສະບັບກໍວ່າພວກຂອມຢູ່ທີຫຼັງ, ພວກລະວ້າ ຫຼື ລົວຢູ່ກ່ອນ. ສ່ວນໄທລາວເຂົ້າມາພາຍຫຼັງທັງສອງພວກ, ແລ້ວຂັບໄລ່ພວກນີ້ໄປຢູ່ຕາມພູຕາມປ່າ. ບາງທ່ານກໍວ່າ ນາມຜູ້ປົກຄອງເມືອງ ຫຼື ນາມບຸກຄົນ ເຊິ່ງກ່າວເຖິງສະໄໝທຳອິດຕັ້ງເມືອງຫຼວງພະບາງ ເປັນນາມຂອມ, ບາງທ່ານກໍວ່າເປັນນາມຂອງພວກລະວ້າ. ຫາກຊຽງລົງເປັນນາມເກົ່າຂອງໝູ່ບ້ານສັງຄະໂລກ ເຊິ່ງມີນ້ຳລົງໄຫຼຜ່ານ ແລະ ຊຽງທອງນັ້ນໝາຍເຖິງປາກແມ່ນ້ຳຄານ ຕອນໄຫຼບັນຈົບກັບແມ່ນ້ຳຂອງ. ຕິດໂຕເມືອງຫຼວງພະບາງທາງເໜືອ ແລະ ເປັນທີ່ຕັ້ງວັດຊຽງທອງເວລານີ້. ຄຳວ່າຊຽງລົງຊຽງທອງອາດໝາຍເຖິງສອງເມືອງຕິດກັນ. ຕໍ່ມາເມື່ອໄດ້ອັນເຊີນພະບາງມາຈາກວຽງຈັນໄປປະດິດສະຖານທີ່ເມືອງຊຽງລົງຊຽງທອງ ແລ້ວຈຶ່ງປ່ຽນນາມເມືອງເປັນເມືອງຫຼວງພະບາງຈົນຮອດທຸກວັນນີ້. ຕາມພົງສາວະດານລາວ ໄດ້ເລົ່າເລື່ອງຂອງເມືອງຫຼວງພະບາງສະໄໝທຳອິດຄື ເມືອງສະວານັ້ນມີຊົນຊາດຂ່ານາມວ່າກັນຮາ ຕັ້ງບ້ານຕັ້ງເມືອງຢູ່ກ່ອນ. ເມື່ອຂຸນລໍ ໂອລົດຂອງຂຸນບູລົມເຂົ້າມາ ກໍຂັບໄລ່ພວກຂ່າກັນຮາງໄປຢູ່ຕາມປ່າ ຕາມພູເຂົາພູຄາ. ແລ້ວກໍມີຊົນພວກໜຶ່ງ ມີຫົວໜ້າສອງອ້າຍນ້ອງ, ຜູ້ອ້າຍຊື່ຂຸນເລັດ, ຜູ້ນ້ອງຊື່ຂຸນຄານ, ເປັນໂອລົດຂອງນາງກັງຮີຜີເສື້ອ ຕັ້ງບ້ານເມືອງຢູ່ຊຽງງວດ. ຂຸນລໍຍົກກອງທັບໄປສູ້ຮົບຈົນຊະນະ, ຈຶ່ງຂັບໄລ່ພ່າຍໄປ. ຂຸນລໍຂຶ້ນເປັນພະເຈົ້າແຜ່ນດິນ, ຄອງເມືອງສີສັດຕະນາຄະນະຫຸດອຸດຕະມະລາຊະທານີ, ໂລຍເອົາຫງອນໝື່ນດວງເທົ່າສົບໂຫບເປັນຫາງນາກ, ເອົາສົບຄານ ແລະ ນ້ຳຂອງກ້ຳເໜືອເປັນຫົວນາກ, ຈຶ່ງໄດ້ຊື່ວ່າເມືອງສີສັດຕະນາກ. ຜູ້ເຖົ້າຊາວເມືອງຫຼວງພະບາງເລົ່າໃຫ້ຟັງອີກວ່າ, ບິລາຂອງນາງກັງຮີແປງກາຍໄປທ່ອງທ່ຽວ, ຈຶ່ງໄປພົບໜຸ່ມນ້ອຍຜູ້ໜຶ່ງ ຄືທ້າວພຸດທະເສນ ຢາກໃຫ້ທິລາຂອງຕົນຊິມລົດຊາດເນື້ອມະນຸດ, ຈຶ່ງຕົວະໃຫ້ທ້າວພຸດທະເສນໄປບ້ານເມືອງຂອງຕົນ ແລະ ຂຽນໜັງສືເຖິງນາງກັງຮີວ່າ, ຖ້າໄປຮອດກາງເວັນ ໃຫ້ກິນກາງເວັນ, ຖ້າໄປຮອດກາງຄືນ ໃຫ້ກິນກາງຄືນ. ຈຶ່ງມອບໜັງສືໃຫ້ທ້າວພຸດທະເສນເດີນທາງໄປຫາລູກສາວຂອງຕົນ. ທ້າວພຸດທະເສນເອົາຈົດໝາຍຜູກຕິດເຊືອກແຂວນຄໍແລ້ວເດີນທາງໄປ, ປີນພູເຂົາ, ຂ້າມຫ້ວຍລຳທານ, ອົດໆຢາກໆ, ຈົນເດີນທາງມາຮອດຮິມຝັ່ງຂອງ ທີ່ພູເຂົາລູກໜຶ່ງ ເອີ້ນວ່າຜາຕັດແກ້, ກໍນອນຫຼັບໄປ. ເທວະລາທີ່ຮັກສາປ່າທີ່ນັ້ນມາເຫັນຈົດໝາຍຜູກແຂວນໄວ້ທີ່ຄໍຂອງທ້າວພຸດທະເສນ ກໍສົງໄສ, ຈຶ່ງລັກເປີດອ່ານເບິ່ງ, ຈຶ່ງຮູ້ຂໍ້ຄວາມໃນຈົດໝາຍນັ້ນ ແລ້ວເກີດສົງສານທ້າວພຸດທະເສນ, ຈຶ່ງຂຽນຂໍ້ຄວາມໃຫ້ໃໝ່ວ່າ, ໄປຮອດກາງເວັນ ຫຼື ກາງຄືນ ໃຫ້ນາງເອົາເຮັດຜົວ. ແລະ ຕໍ່ຈາກນັ້ນ ທ້າວພຸດທະເສນຕື່ນຂຶ້ນມາ ກໍເດີນທາງຕໍ່ໄປເຖິງສວນແຖນ. ທີ່ສວນແຖນນີ້ມີໝາກມ່ວງໝາກນາວເວົ້າໄດ້, ຊາວພື້ນເມືອງເອີ້ນວ່າ ໝາກມ່ວງຮູ້ຫາວ ໝາກນາວຮູ້ໂຫ່ ແລະ ໄດ້ພົບກັບນາງກາງຮີ ຈຶ່ງມອບໜັງສືໃຫ້, ເລີຍໄດ້ເສຍເປັນຜົວເມຍກັນ. ເຂົ້າໄປຟັງລາຍລະອຽດໃນ EP 25 ທີ່ຕຳນານລາວໄດ້ອັບລົງແລ້ວນັ້ນ ໂດຍກົດຮູບຕົວໄອດ້ານຂວາມື. ໂອເຄ, ມາຕໍ່ກັນທີ່ແຂວງຫຼວງພະບາງ ໄດ້ຂຶ້ນທະບຽນເປັນມໍລະດົກໂລກ. ໃນລະຫວ່າງປີ ພ.ສ. 2536 ເຖິງ 2537 ອົງການຢູເນສໂກເຂົ້າມາສຳຫຼວດຫຼວງພະບາງ ຕາມຂໍ້ສະເໜີໃຫ້ເມືອງນີ້ເປັນມໍລະດົກໂລກ ດ້ວຍໄຊຍະພູມທີ່ຂ້ອນຂ້າງໂດດດ່ຽວຂອງເມືອງຫຼວງພະບາງ ແລະ ດ້ວຍການທີ່ຝຣັ່ງເສດຍ້າຍສູນກາງການບໍລິຫານປົກຄອງໄປຢູ່ທີ່ວຽງຈັນ, ຍັງສົ່ງຜົນໃຫ້ລາຊະທານີເກົ່າແກ່ຢ່າງຫຼວງພະບາງ ຄົງບັນຍາກາດແບບບູຮານເອົາໄວ້ໄດ້ຈົນເທົ່າທຸກວັນນີ້. ເຖິງຈະຢູ່ໃນຍຸກສົງຄາມກາງເມືອງອັນຍືດເຍື້ອຍາວນານ, ແຕ່ຫຼວງພະບາງກໍບໍ່ໄດ້ຮັບຄວາມເສຍຫາຍໃດໆ, ແຕ່ການຄຸກຄາມທີ່ແທ້ຈິງນັ້ນ ເລີ່ມຂຶ້ນໃນທົດສະຕະວັດ 1990 ເມື່ອປະເທດລາວເລີ່ມເປີດປະເທດຕ້ອນຮັບໂລກພາຍນອກ ແລະ ການພັດທະນາຄວາມຈະເລີນອີກຄັ້ງ. ໂຊກດີທີ່ອົງການສະຫະປະຊາຊາດໃຫ້ຄວາມສົນໃຈກັບບັນຫານີ້ ແລະ ສົ່ງຄະນະຜູ້ແທນເຂົ້າມາທຳການສຳຫຼວດ. ລາຍງານທີ່ໄດ້ຮັບເຮັດໃຫ້ຢູເນສໂກປະກາດຍົກຍ້ອງໃຫ້ຫຼວງພະບາງເປັນເມືອງທີ່ໄດ້ຮັບການອະນຸລັກເອົາໄວ້ຢ່າງດີທີ່ສຸດໃນອາຊີອາຄະເນ. ບໍລິເວນເມືອງເກົ່າຫຼວງພະບາງ ລະຫວ່າງແມ່ນ້ຳຂອງກັບແມ່ນ້ຳຄານ ພື້ນທີ່ 2 ຕາລາງກິໂລແມັດ, ເຊິ່ງລວມທັງວັດຊຽງທອງ, ຫໍພິພິທະພັນ, ວັດໃໝ່ສຸວັນນະພູມມາລາມ ແລະ ວັດພະທາດພູສີ ໄດ້ຮັບການຂຶ້ນທະບຽນໃຫ້ເປັນມໍລະດົກໂລກ. ໃນການປະຊຸມຄະນະກຳມະການກົມມໍລະດົກໂລກຄັ້ງທີ 19 ທີ່ກຸງເບີລິນ ປະເທດເຢຍລະມັນ ເມື່ອເດືອນທັນວາ ພ.ສ. 2538 ດ້ວຍເງິນຊ່ວຍເຫຼືອໃນການບູລະນະປະຕິສັງຂອນ ແລະ ບຳລຸງຮັກສາບູລະນະສະຖານຈາກອົງການສະຫະປະຊາຊາດ ເປັນເຄື່ອງປະກັນອະນາຄົດຂອງຫຼວງພະບາງໄດ້ເປັນຢ່າງດີ. ເປົ້າໝາຍຫຼັກຂອງຢູເນສໂກຄື ຮູບແບບບັນຍາກາດທີ່ເປັນຢູ່ໃນປັດຈຸບັນຂອງຫຼວງພະບາງ ຕະຫຼອດຈົນອະນຸລັກສະຖາປັດຕະຍະກຳທັງຂອງລາວ ແລະ ຝຣັ່ງເສດ, ລວມເຖິງປະເພນີ ແລະ ວັດທະນະທຳຕ່າງໆໄວ້. ໃນປີ ຄ.ສ. 1998 ຢູເນສໂກໄດ້ຈ້າງສະຖາປະນິກຝຣັ່ງເສດສອງຄົນ ກັບສະຖາປະນິກລາວອີກຫ້າຄົນ ໃຫ້ເຂົ້າມາປະຕິບັດພາລະກິດດັ່ງກ່າວ. ປັດຈຸບັນ ພວກເຂົາໄດ້ລັດສິ່ງປູກສ້າງທີ່ເປັນບູຮານສະຖານສຳຄັນທາງປະຫວັດສາດ ອອກມາຫຼາຍໆເຖິງ 700 ແຫ່ງ, ເຊິ່ງກຳລັງຢູ່ໃນຂັ້ນຕອນການຂຶ້ນທະບຽນ, ແບ່ງແຍກໝວດໝູ່ ແລະ ເຮັດເລື່ອງການຮ້ອງຂໍການຄຸ້ມຄອງຈາກທາງການ. ນອກຈາກນີ້ຍັງຫ້າມການສ້າງຕຶກສູງ ຫຼື ການພັດທະນາຄວາມຈະເລີນໃດໆ ອັນຈະສ້າງຄວາມເສຍຫາຍໃຫ້ກັບສະພາບແວດລ້ອມທາງວັດທະນະທຳຂອງເມືອງຫຼວງພະບາງອີກດ້ວຍ. ການພິຈາລະນາໃຫ້ສະຖານທີ່ແຫ່ງໃດແຫ່ງໜຶ່ງເປັນມໍລະດົກໂລກນັ້ນ, ຄະນະກຳມະການກົມມໍລະດົກໂລກມີເກນການພິຈາລະນາຫົກຂໍ້, ໂດຍສະຖານທີ່ນັ້ນຕ້ອງຜ່ານເກນຢ່າງໜ້ອຍໜຶ່ງຂໍ້. ແຕ່ເມືອງຫຼວງພະບາງນັ້ນຜ່ານເກນພິຈາລະນາເຖິງສາມຂໍ້ ໄດ້ແກ່ ເກນທີໜຶ່ງ ຄືຫຼວງພະບາງຖືເປັນສູນກາງຂອງອານາຈັກລ້ານຊ້າງມາແຕ່ອະດີດຈົນເຖິງປັດຈຸບັນ. ເມືອງນີ້ຍັງນັບເປັນສູນກາງທາງວັດທະນະທຳຂອງປະເທດລາວຢູ່ ແລະ ເປັນແຫຼ່ງຂອງສິລະປະ ລວມທັງສະຖາປັດຕະຍະກຳແບບລ້ານຊ້າງທີ່ໂດດເດັ່ນຊັດເຈນ. ເກນທີສອງ ຄືຫຼວງພະບາງມີຄວາມໂດດເດັ່ນທາງສະຖາປັດຕະຍະກຳຍຸກໂຄໂລເນຍ ເຊິ່ງຍັງຄົງສະພາບຂ້ອນຂ້າງສົມບູນຢູ່, ຖືເປັນແບບຢ່າງຂອງເມືອງ ເຊິ່ງປະກອບດ້ວຍສະຖາປັດຕະຍະກຳຍຸກນີ້ທີ່ຊັດເຈນ. ເກນທີສາມ ຄືສະຖານທີ່ຂອງຫຼວງພະບາງ ສະແດງເຖິງພູມປັນຍາໃນການຕັ້ງຖິ່ນຖານຂອງມະນຸດ ແລະ ສະທ້ອນວັດທະນະທຳໃນການຈັດສັນຊັບພະຍາກອນ ເຊິ່ງຍັງຄົງດຳລົງຢູ່ຢ່າງຕໍ່ເນື່ອງມາຈົນຮອດປັດຈຸບັນ. ຄວາມເປັນມໍລະດົກໂລກຂອງເມືອງຫຼວງພະບາງທີ່ເຫັນເປັນຮູບມະທຳທີ່ສຸດຄື ສະຖາປັດຕະຍະກຳຂອງວັດ ແລະ ອາຄານບ້ານເຮືອນແບບໂຄໂລເນຍ. ຫ້ອງການມໍລະດົກໂລກ ຫຼື ຕົວແທນຂອງຄະນະກຳມະການກົມມໍລະດົກໂລກປະຈຳເມືອງຫຼວງພະບາງ ໄດ້ຈັດສະແດງເຮືອນລາວແປດຫຼັງ ຫຼື ສະຖາປັດຕະຍະກຳອາຄານແປດແບບ ທີ່ເຮັດໃຫ້ຫຼວງພະບາງໄດ້ຮັບເລືອກເປັນມໍລະດົກໂລກ ໄວ້ທີ່ເຮືອນມໍລະດົກຊຽງມ່ວນ ກາງເມືອງຫຼວງພະບາງ. ທັງໝົດນີ້ກໍເປັນປະຫວັດ ແລະ ຕຳນານຂອງແຂວງຫຼວງພະບາງ. ຖ້າຫາກຂໍ້ມູນໃດຂາດຕົກບົກຜ່ອງ, ຜິດພາດປະການໃດ, ຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ຖ້າມັກ, ຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຕຳນານລາວໃນການເຮັດຄລິບໃໝ່ໆໃນຄັ້ງຕໍ່ໄປ. ກົດ Subscribe ກົດກະລິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.